ບາຍດີຕອນແລງທຸກຄົນເອີຍ. ໂອ້ ມື້ນີ້ຝົນຟ້າມືດຫຼາຍເນາະ. ດຽວເຮົາຊິພາເລາະຢູ່ເຂດຊັງຈຽງນີ້ແຫຼະມື້ນີ້. ອັນນີ້ເຮົາເປີດຄລິບນີ້ຢູ່ທີ່ເຂດຖະໜົນອັນນັ້ນທຸກຄົນ ຖະໜົນສຸວັນນະວົງ. ບັນຍາກາດຍາມແລງ ເຮົາຫາກະເລີກວຽກອອກມາ ເພາະທາງໜ້າຝົນມາ. ດຽວພາເລາະຢູ່ເຂດໃກ້ຄຽງແຖວຊັງຈຽງນີ້. ມີທາງໜ້າບັກໝາມືດ ບາງຄົນກໍ ໂອ້ ໂຕນີ້ລາວເອົາໝາກນັ້ນມາຂາຍ ໝາກມ່ວງ ໝາກນັດ. ມື້ນີ້ເປັນແລງຂອງມື້ວັນທີ 8 ເດີທຸກຄົນ ເດືອນ 6 2026. ພາເລາະຢູ່ເຂດຊັງຈຽງນີ້ແຫຼະ ເຂດເມືອງສີໂຄດຕະບອງ. ບ້ານວັດໄຕນ້ອຍທົ່ງເຂດນີ້. ໂອ້ ຜູ້ສາວ. ຜູ້ສາວ ຜູ້ສາວ. ໂອ້ ຝົນມາ ມືດມາພຸ້ນ. ຟ້າຝົນມືດມາແລ້ວ. ໄດ້ມາເຈີນ້ອງໄໝທອງ. ໂອ້ ບ່ອນນີ້ເຂົາເຈົ້າຈະເຮັດໃໝ່ເດ້ນີ້. ໂອ້ ເຮັດເປັນຫຍັງເນາະ. ນີ້ກໍຜູ້ສາວຍ່າງ. ຊັງຈຽງ ວຽງຈັນ. ພາເຂົ້າທາງນີ້ສອດເອົານະ. ຍາມແລງ. ຂຶ້ນແລ້ວກໍໄປ ຂຶ້ນແລ້ວຍັງບໍ່ໄປ. ໂອ້ ຝົນຕົກແລ້ວວັນນີ້ເນາະ. ງຶບໆໆ ມາເລີຍ. ຝົນຕົກ ຝົນຕົກ. ລ້ຽວຊ້າຍ. ໂອ້ ຝົນມັນຊິບໍ່ມາຮອດເຮົາແລ້ວບໍ? ແຕ່ວ່າຕົກມັນຄຶ້ມໆຢູ່ພຸ້ນ. ອັນນີ້ເຂດເສດຖະກິດຄົນຈີນໃນວຽງຈັນເດີທຸກຄົນເອີຍ. ທາງໜ້ານີ້ຕຶກໂຮງແຮມອາຄານທີ່ເຂົາເຈົ້າສ້າງໃໝ່ໃຫຍ່. ໄປທາງນັ້ນກໍກວ້າງ ກວ້າງໄປ. ໂອ້ ຝົນມາຫັ້ນແລ້ວ. ຊິເລາະໄດ້ໄກສ່ຳໃດເນາະ? ຍາມຝົນມັນເປັນຈັ່ງໃດເນາະ? ຍາມຝົນ ລະດູຝົນ ແຖວນີ້ເຂົາເຈົ້າຂາຍເຄື່ອງຂາຍຂອງ ເລີ່ມເຂົ້າມາຂາຍເຄື່ອງຂາຍຂອງແລ້ວ. ເປັນຮ້ານທາງລຸ່ມ ເປັນຮ້ານທາງເທິງ ລະເຊົ່າ. ຈະເລີນປອງດອງ ຄຳຂວັນເພິ່ນ. ອັນນີ້ເຂົາເຈົ້າຂາຍເຄື່ອງຢູ່ແລ້ວເດ້. ເຈົ້າຂຽນຈະເລີນປອງດອງ. ກໍອອກມານີ້. ໂອ້ ງານລົດຕິດແທ້ວະ ໄປໄດ້ຢູ່. ເຂົ້າໄປໃນພຸ້ນອີກ ແຕ່ເຮົາຍັງບໍ່ເຂົ້າໄປ ເກັບໄວ້ນີ້. ໂອ້ໂຫ ລົດຕິດ ລົດຕິດ. ເຮົາລ້ຽວຊ້າຍເຂົ້າໄປທາງເບື້ອງນັ້ນ. ຊົນລະທານນີ້ບໍ່ມີໃຜຫ້າມໄດ້ດອກ. ໂອ້ ຕົກແລ້ວ ແມັບຫຼວງແມັບເມັດໜຶ່ງ. ໂອ້ ຜູ້ສາວຢືນນີ້ຫຼາຍ ໂອ້ ແລ້ວຫຼາຍ. ເອົາ ໂຮງແຮມອາພາດເມັນນີ້ຫຼາຍ ຂອງຄົນ ນັກລົງທຶນຈາກຈີນ. ເຂົາຊິເຂົ້າທາງໜ້າ ກ່ຽວໄປທາງໜ້າ. ໂອ້ ຝົນຕົກແລ້ວທຸກຄົນ ຕົກແລ້ວ. ຝົນຕົກ. ໂອ້ ໂອ້ ຄິດວ່າມັນຊິບໍ່ທັນຕົກມາຮອດເຮົາເລີຍ. ຝົນໄລ່ອີກຕາມເຄີຍເນາະ ແຕ່ລະແລງນີ້ຝົນໄລ່ຕະຫຼອດເລີຍ. ໂອ້ ນົກກະຈອກຫຼາຍ ນົກຈອກ. ໂອ້ ໄປຊອກເສົາຢູ່ແຖວທາງໜ້າ.